ຍວ່າສະບາຍດີ ສະບາຍດີ. ອັນ ປ່ວຍບໍ່ດຽວນີ້? ບໍ່ສະບາຍເນາະ? ບໍ່ສະບາຍ ເຈັບໄຂ້. ຂໍໂທດຂໍອະໄພນຳພີ່ນ້ອງ ບ່າວຫຼ້າໃສ່ແມສ ຢ້ານຕິດໄຂ້ນຳເພິ່ນ ພີ່ນ້ອງເອີຍເນາະ ຢ້ານຕິດຫວັດຕິດໄຂ້ນຳເພິ່ນເນາະ. ຕັ້ງແຕ່ມື້ທີ່ເຮົາພົບກັນມື້ນັ້ນເນາະ ບໍ່ສະບາຍມາເລີຍ. ຕອນນີ້ໄປເຂົ້າສະໂລມແມ່ນຫຍັງລະບໍ່? ໃສ່ໂລມ ສະໂລມ 1000 ຊີຊີ. 1000 ຊີຊີ ໃສ່ແລ້ວເນາະ? ໃສ່ ສັກຢາໃສ່ແລ້ວເນາະ? ແມ່ກົງຕາໃສ່ ໂຮງໝໍກໍສອງເທື່ອ. ໂອ້ ສອງເທື່ອໄປແລ້ວພີ່ນ້ອງເອີຍ. ໄຂ້ຂຶ້ນແດ່. ໄຂ້ຊະນິດນີ້ມັນປວດເດ້ ປວດເນາະ. ມື້ນີ້ກະມີຂ່າວດີມາບອກເດີ. ໂດຍ. ຮູ້ວ່າຂ່າວດີຫຍັງ? ເປັນກະເພາະຄວາມ ບໍ່ ຂ້ອຍຖາມຂ່າວດີນະ ຂ້ອຍຈະມາແຈ້ງຂ່າວດີເຈົ້ານີ້ ມີຮູ້ບໍ່? ເຂົາຈະອາຍຕິລະ. ດຽວອາຍປິດປາກແດ່ ອາຍເດີ. ມັນຊິນັ້ນນະ ຂ້ອຍກໍບໍ່ຢາກເປັນໄຂ້ປານໃດເດີ. ເອົ້າ ໂອ້ ຕາຍແລ້ວພີ່ນ້ອງ. ຄືວ່າຂ້ອຍຊິມາແຈ້ງຂ່າວດີເຈົ້າ ດີໃຈບໍ່? ດີໃຈແລ້ວ. ຮູ້ບໍ່ຂ່າວດີຄືຫຍັງ? ດີໃຈຕາມ ຫຶ? ຮູ້ຢູ່ບໍ່? ບ້ານຮູ້ ບ້ານບໍ່ຮູ້. ລະກະຊິເລາະໃຫ້ທຸກຄົນເບິ່ງ. ໂອ້ ປ່ຽນໄປຫຼາຍພີ່ນ້ອງເອີຍ. ຜັກກາດເນາະພີ່ນ້ອງ ທີ່ເພິ່ນປູກໄວ້ ໄດ້ກິນແລ້ວເດ້ນີ້ພີ່ນ້ອງເອີຍນີ້. ນີ້ ໜານຜັກກາດພີ່ນ້ອງເອີຍ. ໂອ້ ຜັກກາດປູກຍາມນີ້ກໍໄດ້ກິນຕົວະນີ້. ນີ້ໆ ຜັກອີ່ຕູ່. ໂອ້ ຄັກໆໆ ຜັກອີ່ຕູ່ກໍເກີດແລ້ວຕົວະນີ້. ມີຜັກອີ່ຕູ່ເກີດຂຶ້ນມາໃໝ່ພີ່ນ້ອງເອີຍ. ໃສ່ໝົກລູກຮວກຈັກໜ່ອຍນີ້ ໜ້າຝົນເນາະ. ປາດໂທ້ ນີ້ ຜັກອັນຫອມເປພີ່ນ້ອງເອີຍ. ຜັກຫອມເປ ຜັກອັນຫອມໃບມົນພີ່ນ້ອງ ຜັກສະລະແໜ່ ເກີດຂຶ້ນເບິດແລ້ວ. ໂອ້ຍ ເກີດຂຶ້ນສ່ຳດອກເຫັດພີ່ນ້ອງນີ້. ໝາກ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກໍພົບກັບພໍ້ກັບຊ່ອງຢູທູບບ່າວຫຼ້າພີ່ນ້ອງເອີຍ ຢູ່ທີ່ບ້ານຂອງອັນເອື້ອຍເພັດສະໝອນ ແລະກະທາງອ້າຍຄຳເພິ່ນພີ່ນ້ອງເອີຍ. ບ່າວຫຼ້າກໍໄດ້ຮັບມອບໝາຍຈາກຜູ້ໃຫຍ່ໃຈດີພີ່ນ້ອງເອີຍເນາະ ກໍຄືໄດ້ຮັບມອບໝາຍຈາກແມ່ທ່ອນແກ້ວພີ່ນ້ອງເອີຍເນາະ. ເພິ່ນກໍໄດ້ອັນທັງສອງຄອບຄົວ ທັງອັນອ້າຍແກ້ວ ແລະກໍຄອບຄົວທັງອັນເອື້ອຍເພັດສະໝອນເນາະ. ເພິ່ນກໍໄດ້ຄອຍເບິ່ງຄລິບຕະຫຼອດເນາະພີ່ນ້ອງເອີຍ. ມື້ນີ້ກໍໄດ້ຂ່າວວ່າເພິ່ນບໍ່ສະບາຍເນາະ ແລ້ວກໍມີອາການໄຂ້ ໄຂ້ຫຼາຍມື້ຫຼາຍເວັນພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ມາຢ້ຽມມາຢາມເພິ່ນພໍດີເລີຍພີ່ນ້ອງເອີຍ ແລ້ວກໍອັນໄດ້ນຳສະພານບຸນເນາະ ຫຼືວ່າໄດ້ມາເປັນສະພານບຸນໃຫ້ທາງອັນແມ່ທ່ອນແກ້ວເນາະ. ກໍເພິ່ນກໍໄດ້ມີປັດໄຈມາຢູ່ 50 ດອນລາພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກຜ່ານບ່າວຫຼ້າມາເນາະ ກໍມາຊ່ວຍເຫຼືອທາງຄອບຄົວນີ້ເນາະ. ກໍຖືວ່າແມ່ທ່ອນແກ້ວເນາະ ກໍເປັນຜູ້ມີພະຄຸນຄົນໜຶ່ງພີ່ນ້ອງເອີຍ ທີ່ອັນຄອຍຊ່ວຍເຫຼືອອັນຄອບຄົວອັນອະນາຖາພີ່ນ້ອງເອີຍ ຢ່າງອ້າຍແກ້ວ ແລ້ວກະອາເບີຍ ແລ້ວກະທັງອັນເອື້ອຍເພັດສະໝອນເນາະ. ກໍຖືວ່າທາງແມ່ທ່ອນແກ້ວເພິ່ນມີບົດບາດໃນການຊ່ວຍເຫຼືອສັງຄົມເນາະ ມີບົດບາດໃນການອຸປະຖຳຄ້ຳຊູຄອບຄົວຄົນທຸກຍາກ. ກໍຖືວ່າແມ່ທ່ອນແກ້ວເພິ່ນມີພະຄຸນຕໍ່ທາງບ່າວຫຼ້າ ແລ້ວກະມີພະຄຸນກັບອັນຄອບຄົວທາງອັນເອື້ອຍເພັດສະໝອນ ແລ້ວກະອ້າຍຄຳເນາະ. ເພິ່ນກໍໄດ້ມອບເງິນອັນຜ່ານບ່າວຫຼ້າມາພີ່ນ້ອງເອີຍ ກໍເປັນຈຳນວນເງິນຢູ່ 50 ດອນລາພີ່ນ້ອງເອີຍ. ບ່າວຫຼ້າກໍບໍ່ມີຫຍັງຊິຕອບບຸນແທນຄຸນເພິ່ນເນາະ. ບ່າວຫຼ້າກໍຊິເຮັດໃຫ້ດີທີ່ສຸດຫັ້ນແຫຼະເນາະ ໃນສິ່ງທີ່ເພິ່ນມອບໝາຍໃຫ້ພີ່ນ້ອງເອີຍ ກໍຈະໄດ້ນຳສະພານບຸນເຫຼົ່ານີ້ໄປໃຫ້ເນາະ. ກໍຕ້ອງຂອບບຸນຂອບຄຸນເພິ່ນ ອັນທີ່ວ່າໄວ້ໃຈເນາະ ແລ້ວກໍໄວ້ໃຈໃຫ້ທາງບ່າວຫຼ້າອັນໄດ້ມາເປັນສະພານບຸນເນາະ. ກໍຖືບ່າວຫຼ້າກໍແບບດີໃຈ ດີໃຈສຳລັບທຸກສິ່ງທຸກຢ່າງທີ່ເພິ່ນມອບໃຫ້ບ່າວຫຼ້າເນາະ ແລ້ວກະໄວ້ໃຈໃຫ້ບ່າວຫຼ້າເນາະພີ່ນ້ອງເອີຍ. ບ່າວຫຼ້າຂໍຂອບບຸນຂອບຄຸນອີ່ຫຼີຈາກໃຈພີ່ນ້ອງເອີຍເນາະ. ຖ້າບໍ່ມີເພິ່ນ ແລ້ວກະອັນບໍ່ມີພໍ່ໆແມ່ໆແຕ່ລະຄົນທີ່ຄອຍຢູ່ເບື້ອງຫຼັງບ່າວຫຼ້າ ບ່າວຫຼ້າກໍຄືຊິບໍ່ໄດ້ມີເງິນມີຄຳ ແລ້ວກະມີອັນເຂົ້າຂອງຕ່າງໆນານາ ພີ່ນ້ອງເອີຍ ມາຊ່ວຍເຫຼືອທາງຄອບຄົວທຸກຍາກ ແລະ ມາຊ່ວຍເຫຼືອອັນຄົນທີ່ວ່າດ້ອຍອະນາຖາຕ່າງໆນານາ ພີ່ນ້ອງເອີຍ. ບ່າວຫຼ້າກະດີໃຈສຸດໆ ທີ່ມີພໍ່ໆແມ່ໆຄອຍຢູ່ເບື້ອງຫຼັງ ພີ່ນ້ອງເອີຍ ແລ້ວກະຄອຍໃຫ້ກຳລັງໃຈ ແລ້ວກະຜູ້ໃຫຍ່ທຸກໆທ່ານ ພີ່ນ້ອງເອີຍ ຜູ້ທີ່ວ່າອອກຊື່ແດ່ ບໍ່ອອກຊື່ແດ່ເນາະ ບ່າວຫຼ້າກໍຕ້ອງຂອບບຸນຂອບຄຸນມາມື້ນີ້ເນາະ ກໍເບິດສູ່ຄູ່ສູ່ຄົນເນາະ ທີ່ວ່າເບິ່ງຄລິບບ່າວຫຼ້າຢູ່ ແລ້ວກໍໃຫ້ການສະໜັບສະໜູນເນາະ ໂດຍສະເພາະທັງແມ່ອັນຕູ້ USA ແລ້ວກະທັງແມ່ຈັນນ້ອຍ ພີ່ນ້ອງເອີຍ ແລ້ວກະທັງແມ່ທ່ອນແກ້ວ ແລ້ວກະພໍ່ໆແມ່ໆທ່ານອື່ນໆ ພີ່ນ້ອງເອີຍ ທີ່ວ່າສະໜັບສະໜູນໃນທີ່ຜ່ານມາ ພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນເພິ່ນ ບ່າວຫຼ້າກະບໍ່ໄດ້ລືມບຸນຄຸນ ແລ້ວກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ມັນກະອັນມີເວລາກະຊິໄດ້ໂທໄປຫຼິ້ນນຳພໍ່ໆແມ່ໆແຕ່ລະຄົນເນາະ ກະຖ້າກະສ່ວນຫຼາຍມັນກໍບໍ່ຄ່ອຍມີເວລາເນາະ ແລ້ວກະອັນກະອາດເພິ່ນຊິຍາກວຽກຕ່າງໆ ບາງຄົນກໍໄດ້ ພີ່ນ້ອງເອີຍເນາະ. ເອົ້າ ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມື້ນີ້ກະຊິໄດ້ໄປຕິດຕາມເບິ່ງທາງອັນເຮືອນເພິ່ນ ຫຼືວ່າເກາະເຮືອນຊານເພິ່ນຮອດໄປຂັ້ນໃດແລ້ວເນາະ ເພາະວ່າມື້ນັ້ນບ່າວຫຼ້າກໍໄດ້ມາຖ່າຍແລ້ວ ກະເພິ່ນກຳລັງມຸງແລ້ວພໍດີເນາະ ມຸງແລ້ວແຕ່ຂາດທຶນຊັບຕໍ່ໄປ ພີ່ນ້ອງເອີຍ ຄືຂາດເປັນແປ້ນເປັນເສົາ ກະພໍດີເລີຍເນາະ ທາງອັນເງິນແມ່ທ່ອນແກ້ວກໍຈະໃຫ້ເພິ່ນໄປບຳລຸງອັນເຮືອນໄຟເພິ່ນ ຫຼືວ່າຕໍ່ເຕີມອອກໄປອີກໜ້ອຍໜຶ່ງເນາະ ພໍດີໃຫ້ມັນແລ້ວພໍດີເລີຍ ພີ່ນ້ອງເອີຍ. ກໍເປັນຈຳນວນເງິນຢູ່ ແຕກເປັນເງິນລາວກໍ 1,100,000 ພີ່ນ້ອງເອີຍເນາະ. ບ່າວຫຼ້າກໍຈະໄດ້ມອບໃຫ້ເພິ່ນ ແລ້ວກໍໄອ້ເບິ່ງອັນສວນຄົວເພິ່ນ ວ່າເພິ່ນມີອີ່ຫຍັງແດ່ປ່ຽນແປງໄປມື້ນີ້ເນາະ ຫຼັງຈາກທີ່ບໍ່ໄດ້ເຂົ້າມາດົນເຕີບເນາະທຸກຄົນ. ໂອເຄ ກະຊິບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະຝາກທຸກຄົນໄປຕິດຕາມ ແລະ ຮັບຊົມເນາະ ແລ້ວກະເປັນກຳລັງໃຈໃຫ້ທາງບ່າວຫຼ້າ ແລ້ວກະໄອ້ທາງຄອບຄົວອະນາຖາ ຫຼືວ່າຄອບຄົວທຸກຍາກທຸກໆທ່ານເນາະ ພີ່ນ້ອງເອີຍ. ເອົ້າ ໂອເຄ ໄປພໍ້ກັນເລີຍພີ່ນ້ອງ. ໂອເຄ ເອົ້າ ພີ່ນ້ອງເອີຍ ກະມາອັນພົບພໍ້ກັບອັນທາງເອື້ອຍສະໝອນພໍດີເລີຍ. ສະບາຍດີ ສະບາຍດີ. ອັນປ່ວຍບໍ່ດຽວນີ້? ບໍ່ສະບາຍເນາະ? ບໍ່ສະບາຍ ເຈັບໄຂ້. ຂໍໂທດຂໍອະໄພນຳພີ່ນ້ອງ ບ່າວຫຼ້າໃສ່ແມສຢ້ານຕິດໄຂ້ນຳເພິ່ນ ພີ່ນ້ອງເອີຍເນາະ ຢ້ານຕິດຫວັດຕິດໄຂ້ນຳເພິ່ນເນາະ. ຕັ້ງແຕ່ມື້ທີ່ເຮົາພົບກັນມື້ນັ້ນເນາະ ບໍ່ສະບາຍມາເລີຍ. ຕອນນີ້ໄປເຂົ້າສະໂລມອີ່ຫຍັງແລ້ວບໍ່? ໃສ່ໂລມ ສະໂລມ 1000 ຊີຊີ. 1000 ຊີຊີ ໃສ່ແລ້ວເນາະ? ໃສ່ ສັກຢາໃສ່ແລ້ວເນາະ? ແມ່ກົງຕາໃສ່ ຫົກມາກໍສາມເທື່ອ. ໂອ້ ສອງເທື່ອໄປແລ້ວພີ່ນ້ອງເອີຍ. ສາມເທື່ອກໍແມ່ກົງຕາອີກ ສາມເທື່ອອີກ. ເປັນກ່ຽວກັບໄຂ້ນີ້ບໍ່? ໂດຍ. ເປັນໄຂ້ພີ່ນ້ອງເອີຍເນາະ. ທາງອັນເອື້ອຍເພິ່ນກໍເປັນໄຂ້ແຮງ ໄຄຂຶ້ນແດ່ບໍ່ ຫຼືແນວໃດ? ໄຄ. ໄຄຂຶ້ນແດ່. ໄຂ້ຊະນິດນີ້ມັນປວດເດ້ ປວດເນາະ. ມື້ນີ້ກະມີຂ່າວດີມາບອກເດີ. ໂດຍ. ຮູ້ວ່າຂ່າວດີຫຍັງ? ເປັນກະເພາະຄວາມ ບໍ່ ຂ້ອຍຖາມຂ່າວດີນະ ຂ້ອຍຈະມາແຈ້ງຂ່າວດີເຈົ້ານີ້ ມີຮູ້ບໍ່? ເຂົາຢາກອາຍຕິລະ ດຽວອາຍປິດປາກແດ່ ອາຍເດີ. ໂດຍ. ມັນຊິນັ້ນນະ ຂ້ອຍກໍບໍ່ຢາກເປັນໄຂ້ປານໃດເດີ. ເອົ້າ ອັນ ໂອ້ ຕາຍແລ້ວພີ່ນ້ອງ ຄືວ່າຂ້ອຍຊິມາແຈ້ງຂ່າວດີເຈົ້າ ດີໃຈບໍ່? ດີໃຈແລ້ວ. ຮູ້ບໍ່ຂ່າວດີຄືຫຍັງ? ດີໃຈຕາມ ຫຶ? ຮູ້ຢູ່ບໍ່? ບ້ານຮູ້ ບ້ານບໍ່ຮູ້. ບໍ່ ຄືວ່າຂ້ອຍຊິມາແຈ້ງຂ່າວດີເຈົ້າ ຊິດີໃຈຢູ່ນັ້ນນະ ຮູ້ຢູ່ບໍ່ ຄືຫຍັງ? ບໍ່ຮູ້ບໍ່ ຫຼືໃດ? ຮະ? ບໍ່ຮູ້. ບໍ່ຮູ້ພີ່ນ້ອງເອີຍ. ໂດຍ. ເຫງົາງ່ວມ ເຫງົາງ່ວມຫຼາຍເນາະ ບໍ່ຮູ້ເພິ່ນວ່າ. ຖ້າຮູ້ຊິດີໃຈຢູ່ບໍ່? ດີໃຈແລ້ວ ຖ້າຮູ້ຫັ້ນໃດ. ໂດຍ. ກະບໍ່ມີຫຍັງຫຼາຍເດີ ກະມີທາງອັນຄົນທີ່ຊ່ວຍຊື້ສັງກະສີໃຫ້ເຈົ້າຫັ້ນເດ້. ຈຳໄດ້ຢູ່ບໍ່? ໂດຍ. ຜູ້ໃຫຍ່ຄົນນັ້ນແຫຼະ. ໂດຍ. ເນາະ ຄືແມ່ທ່ອນແກ້ວເດີ. ໂດຍ. ແມ່ທ່ອນແກ້ວເພິ່ນໄດ້ອັນມີອັນເປັນເງິນ ຫຼືວ່າມີລາງວັນມາປອບໃຈເຈົ້າ ອັນແບບວ່າມີ ເພິ່ນສົ່ງມາໃຫ້ກຳລັງໃຈເຈົ້າ. ໂດຍ. ໂດຍ ກໍຄືຕໍ່ເຕີມເຮືອນໃຫ້ມັນແລ້ວເນາະ. ໂດຍ. ຊື້ແປ້ນມາໃສ່ເດີ ແລ້ວຊື້ໄມ້ມາໃສ່ ເອົາແປ້ນມາໃສ່ເດີ. ໂດຍ. ມາໃສ່ແລ້ວກໍແອ້ມໃຫ້ມັນແລ້ວແທ້ບ່ອນອັນນີ້ເດີ. ໂດຍ. ເວລາໜ້າຝົນກໍຂຶ້ນໄປດັງໄຟຢູ່ເທິງພຸ້ນກໍໄດ້ເນາະ. ໂດຍ. ແຕ່ວ່າ ແຕ່ງານເຂົາປຸ້ນກໍຈະດັບໄປກ່ອນ. ຮະ? ວ່າເຂົາປຸ້ນຢູ່. ອໍ ແຕ່ງານນັ້ນລະ. ເອີ ເຂົາປຸ້ນ. ໂດຍ. ອັນນີ້ບໍ່ເຂົາເອົາໃຫ້? ບໍ່ ຊື້ເອົາ. ຊື້ເອົາບໍ່ນີ້ຮະ? ໂດຍ. ເອີ ຊື້ເທົ່າໃດນະ? ຈັກເລັກນ້ອຍ. ຊື້ ເດັກນ້ອຍເພິ່ນຢາກ ຊື້ເອົາເນາະ. ບໍ່ ຊື້ໃຫ້ຂ້ອຍ ຂ້ອຍບໍ່ໄດ້ກິນເຂົ້າ. ໂອ້ຍ ບໍ່ໄດ້ກິນຈັກມື້ແລ້ວນີ້? ໂດຍ ສາມມື້. ເອີ ເປັນໄຂ້ມັນກໍຕ້ອງອັນນັ້ນແຫຼະເນາະ. ຖືວ່າທາງເພິ່ນນີ້ກໍໄດ້ໄປຫາໝໍອີ່ຫຍັງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ແຕ່ວ່າມັນກໍຕ້ອງຄ່ອຍໄປເນາະ ໄຂ້ນີ້. ແຕ່ມີຢາກິນຢູ່ບໍ່? ມີຢາກິນຢູ່ບໍ່? ມີ. ໂອເຄ ມີຢາກິນແລ້ວເນາະ. ທາງບ່າວຫຼ້າກໍຊິບໍ່ໄດ້ພາເພິ່ນໄປເນາະ ກໍພໍດີຫາຍຫ່ວງເນາະ ຫຼັງຈາກທີ່ວ່າມີຢາແລ້ວເນາະ. ໂດຍ. ມີຢາແລ້ວພີ່ນ້ອງເອີຍເນາະ. ກະນີ້ແຫຼະ ບ່າວຫຼ້າກໍຊິໄດ້ມອບປັດໄຈໃຫ້ເຈົ້າຈັກໜ້ອຍເນາະ. ໂດຍ. ມອບປັດໄຈໃນການສ້ອມແຊມເຮືອນ. ໂດຍ. ແລ້ວກະຊິເຂົ້າໄປຖ່າຍເບິ່ງຜັກຫຍ້າຄາຄິງ ຈະບໍ່ມີເວລາເຮັດເນາະ ມັນບໍ່ສະບາຍຫຼາຍມື້ແມ່ນບໍ່? ຫຼາຍມື້ຈົນໄປປູກມັນໃນສວນກໍຍັງ ບໍ່ແລ້ວ. ບໍ່ແລ້ວ. ໂອ້ ບັດທາງອ້າຍເພິ່ນໄປໃສ? ເປັນໄຂ້ໃນສວນເລີຍ. ເປັນໄຂ້ໃນສວນເລີຍ. ໂດຍ. ໂອ້ ຜົວເຈົ້າໄປໃສ? ຜົວເຈົ້າອ້າຍ ໄປຊ່ອຍເຂົາ. ໂອ້ ໄປຊ່ອຍເຂົາ. ໂດຍ ບໍ່ລຽວວຽກ ໃນເຮືອນຂ້ອຍກໍເຂົາຊ່ອຍກໍຈົນແລ້ວ. ໂອ້ ວຽກໃນເຮືອນເຈົ້າເຂົາຊ່ອຍກໍຈົນແລ້ວ ແລ້ວລາວໄປຊ່ອຍເຂົາອີກບັດນີ້ເນາະ. ໂດຍ. ຊ່ອຍເຂົາເຮັດຫຍັງນະ? ດອງບໍ່? ດອງ ກິນດອງເອົາຜົວ. ກິນດອງ ກິນດອງເອົາຜົວ. ໂດຍ. ອໍ ໂດຍ ຊ່ອຍເຂົາດອງ ພີ່ນ້ອງເອີຍ ງານດອງ ເພິ່ນວ່າກິນດອງເອົາຜົວ ເພິ່ນວ່າເນາະ. ໂດຍ. ຄືຄ່າໃຊ້ຈ່າຍໃນໂຮງໝໍນີ້ເປັນແນວໃດ? ຕິດໜີ້ເຂົາບໍ່ ຫຼືແນວໃດ? ຕິດໜີ້ນຳແມ່ກົງກາ ສະໂລມຫັ້ນ 200,000. 200,000. ເທົ່ານັ້ນແຫຼະ. ເອີ ເທົ່ານັ້ນເນາະ. ໂດຍ. ແລ້ວກໍຄືໃນສ່ວນຂອງເງິນນີ້ເປັນ 1 ລ້ານເດີ 1,100,000 ເດີ. ໂດຍ. ແລະໃຫ້ເຈົ້າແບ່ງອອກ 200,000 ເອົາໄປໃຊ້ໜີ້ເຂົາເດີ. ໂດຍ. ແລະໃຫ້ເຈົ້າໄປຊື້ແປ້ນ ຊື້ແປ້ນແລ້ວກໍມາເຮັດໃຫ້ຫຍັງຮຽບຮ້ອຍ ເຮົາເຂົ້າມາ ໂດຍ ຮອບໜ້າແລ້ວໃຫ້ເຫັນໃຫ້ຮຽບຮ້ອຍເດີ. ບອກຜົວເຈົ້ານຳເນາະ. ໂດຍ. ບອກຜົວເຈົ້ານຳວ່າເພິ່ນໃຫ້ເຮັດຕໍ່ຕົວນີ້ແລ້ວແຫຼະ ແອ້ມແຖວຝາແຖບຕົວນີ້ແອ້ມມາເລີຍເດີ. ໂດຍ. ຕົວນີ້ນີ້ໃຫ້ແອ້ມອັດໄວ້ຊັ້ນໜຶ່ງເດີ. ອັນນີ້ກໍຈະປູກມັນແດ່ ເອົາໄປເຮັດເຕົານຳເຂົ້າແດ່. ເອີ ມີແຕ່ເຮັດຕົວນີ້ໃຫ້ມັນແລ້ວກ່ອນກໍໄດ້ ຫຼືວ່າແນວໃດເນາະ. ເພາະວ່າ ໂດຍ ຜູ້ໃຫຍ່ເພິ່ນສະໜັບສະໜູນມາແລ້ວ ມີແຕ່ຕັ້ງໃຈເຮັດເດີ. ໂດຍ ໂດຍ. ມື້ໜ້າເຮົາຊິເຂົ້າມາເບິ່ງໃຫ້ມັນແລ້ວເດີ. ເສຍດາຍ ສວນເຂົາຂ້ອຍ. ຮະ? ບໍ່ ຊິໃຫ້ມັນແລ້ວ ຊິປູກມັນ. ເອີ ນັ້ນແຫຼະ ເຈົ້າເຮັດແລ້ວຕົວນີ້ແລ້ວກະຈັ່ງໄປປູກມັນເດີ. ເສຍດາຍສວນ. ເສຍດາຍສວນມັນແຫຼະ. ພາວ ໂດຍ ພາວເຮັດຕົວນີ້ ພາວເຮັດມື້ດຽວກໍແລ້ວແຫຼະ ຂໍແຕ່ມີເງິນແມ່ນບໍ່? ໂດຍ. ນັ້ນເດ ໂດຍ ມັນກໍມື້ດຽວ ໃຊ້ເວລາມື້ໜຶ່ງ ພີ່ນ້ອງເອີຍເນາະ. ກະບໍ່ມີຫຍັງ ເຮົາກໍຊິໄດ້ມອບເງິນໃຫ້ເຈົ້າເລີຍເດີ. ມອບເງິນໃຫ້ແລ້ວກໍຊິເລາະເບິ່ງເຮືອນເຈົ້າເລັກໆນ້ອຍໆເນາະ. ແລ້ວກໍຊິໄດ້ອອກໄປຫາອ້າຍແກ້ວຕໍ່ ພີ່ນ້ອງເອີຍເນາະ. ເອົາ ບ່າວຫຼ້າກໍຈະໄດ້ມອບເພິ່ນ 1 ລ້ານກັບ 1 ແສນເນາະ ເປັນເງິນທາງແມ່ແກ້ວຈາກ USA ພີ່ນ້ອງເອີຍເນາະ. ເພິ່ນກໍໄດ້ມອບໝາຍໃຫ້ບ່າວຫຼ້າມາຝາກໃຫ້ຊຸມເຈົ້າເດີ. ໂອ້ ບໍ່ສະບາຍແຮງເນາະ. ສີ່ຫ້າມື້ແລ້ວ. ສີ່ຫ້າມື້. ວ່າ ໂອ້ ວ່າຊັ້ນບໍ່? ເອົາ ນັບເບິ່ງກ່ອນດູ ນັບເປັນຢູ່ບໍ່? ເປັນ. ເອົາ ນັບດູ ເອົາ ດຽວໆ ກ່ອນຊິຮັບເງິນເຮັດແນວໃດ? ຂອບໃຈ. ເອີ ເອົາ ຂອບໃຈ. ໂດຍ ເອົາ ນັບເອົາ ນັບກ່ອນ ນັບກ່ອນ ນັບດັງໆ ນັບດັງໆ. ໜຶ່ງ ສອງ ເອີ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຮອດບໍ່? ຮອດ. ຮອດບໍ່? ເຮັດຖ່ານຈັກມື້ນີ້ ເຂົາວ່າເງິນຊ່ຳນີ້? ໂອ້ 10 ປາຍວັນຍັງໄດ້ຂາຍ. ບໍ່ ເຮັດຖ່ານຊິໄດ້ບໍ່ຊ່ຳນີ້? ໄດ້ຢູ່ຊ່ຳນັ້ນ. ຊ່ຳນີ້ໄດ້. ໂດຍ. ຈັກເດືອນຈັ່ງໄດ້? ເຫິງແລ້ວ. ເຫິງ. ອໍ ເຫິງພຸ້ນແຫຼະຈັ່ງຊິໄດ້ເນາະ. ເອົ້າ ໂດຍ. ນີ້ໆໆ ໄປອີກ. ໃຈ. ເຫິງພຸ້ນແຫຼະຊິໄດ້ຊ່ຳນີ້ເນາະ. ເຖິງອາທິດສອງອາທິດຍັງບໍ່ໄດ້. ເງິນລ້ານໜຶ່ງນີ້ໃດ໋. ໂດຍ. ດີໃຈຢູ່ບໍ່ເພິ່ນໃຫ້ແບບນີ້? ດີໃຈແລ້ວ ສາທຸ. ຢາກບອກຫຍັງກັບເພິ່ນບໍ່? ເພິ່ນເບິ່ງເຮົາຢູ່ ຢາກບອກຫຍັງບໍ່? ດີໃຈແລ້ວ ໃຫ້ຢູ່ດີມີແຮງ. ໂດຍ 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 ໃຫ້ຕະຫຼອດປອດໄພ ໃຫ້ເຈັບຄວາມໄດ້ ຄວາມໄຂ້ໃຫ້ມີ. ເອົາ ເອົາ ພີ່ນ້ອງເອີຍ ເອົາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຊີ້ ເອົາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ໂດຍ ເອົາ. ໃຫ້ຢູ່ດີມີແຮງຕະຫຼອດໄປ. ເອົາ. ຂອບໃຈ ບໍ່ເປັນເວົ້າ. ບໍ່ເປັນເວົ້າ ພີ່ນ້ອງເອີຍ. ໂດຍ ເນາະ ບໍ່ເປັນເວົ້າ. ເອົາ ກະບໍ່ມີຫຍັງ ພີ່ນ້ອງເອີຍ ບ່າວຫຼ້າກະຊິບໍ່ລົບກວນເພິ່ນ ພີ່ນ້ອງເອີຍ ກະໃຫ້ໄປພັກຜ່ອນຊະເດີ. ໂດຍ ແລ້ວກະທຳຕາມສິ່ງທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ເນາະ ຄືວ່າບ່າວຫຼ້າ ໂດຍ ໂດຍ ມອບໝາຍໃຫ້ເຈົ້າ ໃຫ້ເຈົ້າເຮັດຕາມນີ້ເດີ. ໂດຍ ໂດຍ. ຈຳໄດ້ຢູ່ບໍ່? ຈຳໄດ້. ໂອເຄ ໄປບອກໃຫ້ຜົວຟັງເດີ. ໂດຍ ໂດຍ. ວ່າຜູ້ໃຫຍ່ເພິ່ນມາສະໜັບສະໜູນອີກແລ້ວ ຈັ່ງຊີ້ ໂດຍ ຄືແມ່ຜູ້ເກົ່າຫັ້ນ ແມ່ຜູ້ທີ່ຊື້ສັງກະສີໃຫ້ຫັ້ນ ຈັ່ງຊີ້ເດີ. ໂດຍ. ເນາະ ແລະເພິ່ນໃຫ້ຕໍ່ເຕີມຕົວນີ້ແລ້ວ ແລ້ວໃຫ້ແອ້ມຊະ ຊີ້ແລ້ວຈັ່ງໄປເຮັດປູກມັນເດີ. ໂດຍ. ເພາະວ່າຮົ້ວສວນເຮົາກໍແລ້ວເບິດແລ້ວເນາະ ຮົ້ວສວນໃນເຮືອນເຮົາ ຍັງແຕ່ສວນຢູ່ທາງດົງເນາະ. ໂດຍ. ເອົ້າ ກະສູ້ເດີ ສູ້. ໂດຍ. ຂໍໃຫ້ຫາຍໄວ ເປັນໄຂ້ກະ ພີ່ນ້ອງເອີຍ ເພາະວ່າເນາະ. ເອົ້າ ໂອເຄ ເຮົາຊິໄດ້ໄປເບິ່ງສວນເຈົ້າກ່ອນ. ເອົ້າ ໂດຍ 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 ເຮົາຊິເບິ່ງສວນ ແລ້ວກະຊິໄດ້ຈົບຄລິບເນາະ ພີ່ນ້ອງເອີຍ. ໂອເຄ ໂດຍ ໄປເບິ່ງສວນ ແລ້ວກະບ່ອນເພິ່ນຊິເກາະເກີຍອອກມາເຮືອນຄົວ ພີ່ນ້ອງເອີຍ. ໂອເຄ ໄປເບິ່ງນຳກັນຕໍ່. ໂອເຄເນາະທຸກຄົນ ຕັດພາບມາຢູ່ທາງພືດຜັກສວນຄົວເພິ່ນ ພີ່ນ້ອງເອີຍ. ບ່າວຫຼ້າກໍຊິເລາະໃຫ້ທຸກຄົນເບິ່ງ. ໂອ້ ປ່ຽນໄປຫຼາຍ ພີ່ນ້ອງເອີຍ. ຜັກກາດເນາະ ພີ່ນ້ອງ ທີ່ເພິ່ນປູກໄວ້ ໄດ້ກິນແລ້ວເດ້ນີ້ ພີ່ນ້ອງເອີຍ. ນີ້ ນີ້ ໜານຜັກກາດ ພີ່ນ້ອງເອີຍ. ໂອ້ ຜັກກາດປູກຍາມນີ້ກໍໄດ້ກິນຕົວະນີ້. ນີ້ ຜັກອີ່ຕູ່ ໂອ້ ຄັກໆໆ ຜັກອີ່ຕູ່ກໍເກີດແລ້ວຕົວະນີ້. ມີຜັກອີ່ຕູ່ເກີດຂຶ້ນມາໃໝ່ ພີ່ນ້ອງເອີຍ. ໃສ່ໝົກລູກຮວກຈັກໜ່ອຍນີ້ ໜ້າຝົນເນາະ. ປາດໂທ້ ນີ້ ຜັກອັນນະ ຫອມເປ ພີ່ນ້ອງເອີຍ. ຜັກຫອມເປ ຜັກອັນຫອມໃບມົນ ພີ່ນ້ອງ ຜັກສະລະແໜ່ ເກີດຂຶ້ນເບິດແລ້ວ. ໂອ້ຍ ເກີດຂຶ້ນສ່ຳດອກເຫັດ ພີ່ນ້ອງ. ນີ້ ໝາກແຕງອີກ ພີ່ນ້ອງເອີຍ ໝາກແຕງໄຮ່ ນີ້ ປາດໂທ້ ນີ້ ຫົວສິງໄຄ ປູກມັນໃສ່ອີກ ພີ່ນ້ອງເອີຍ. ພຸ້ນ ຕົ້ນມັນເພິ່ນ ຕົ້ນກ້ວຍ ໂອ້ ຕົ້ນໝາກມ່ວງ ພີ່ນ້ອງເອີຍ ນີ້. ໂອ້ ດິນບວມດີ ພີ່ນ້ອງເອີຍ. ພຸ້ນ ເພິ່ນກໍຊິປູກອັນພວກອັນໝາກອັນນະ ໝາກນັດ ພີ່ນ້ອງເອີຍ ຫາແຈ. ນີ້ ຕົ້ນພ້າວເພິ່ນງາມເດ້ ພີ່ນ້ອງເອີຍ ລົງດິນເລີຍ. ປາດໂທ້ ຕິດຄັກແລ້ວແບບນີ້ຫາ ຊິໄດ້ກິນໝາກຢູ່ດອກ. ອັນນີ້ງາມອີ່ຫຼີ ພີ່ນ້ອງເອີຍ. ນີ້ຕິດແຫຼະ ຂຽວອຸ້ມທຸ່ມຢູ່. ຫົວສິງໄຄ ພີ່ນ້ອງເອີຍ ໝາກສີດາ. ໂອ້ ຄັກໆໆ. ອັນນີ້ກໍໜານອັນ ໂອ້ ມັນມີຜັກອີ່ຕູ່ ພີ່ນ້ອງເອີຍ ນີ້ ຫຼາຍຜັກອີ່ຕູ່ເພິ່ນ. ໜານຜັກຊີ ອັນຫອມໃບມົນນີ້ ພີ່ນ້ອງເອີຍ ນີ້. ແຕ່ວ່າອັນໝາກອັນນະເປັນ ນີ້ ໝາກພິກ ເພິ່ນໜ້າຊິຕໍ່ອອກໄປອີກຮອບໜ້າ ພີ່ນ້ອງເອີຍ. ເພິ່ນກໍພະຍາຍາມຂຸດປູກຄູ່ມື້. ນີ້ໝາກຖົ່ວ ພີ່ນ້ອງເອີຍ ໝາກຖົ່ວນີ້ໜ້າຈະເປັນໝາກຖົ່ວນະ ພີ່ນ້ອງເອີຍ ຖົ່ວພຸ່ມ ບໍ່ແມ່ນໝາກຖົ່ວເຄືອ. ຄັກໆໆໆ ນີ້ແຫຼະ ພີ່ນ້ອງເອີຍ ບັນຍາກາດໃນຄົວເຮືອນທາງເອື້ອຍເພັດສະໝອນ ແລ້ວກໍອ້າຍຄຳເພິ່ນ ພີ່ນ້ອງເອີຍ. ເພິ່ນກໍເຮັດຮຽບຮ້ອຍດີ. ດຽວເຮົາຊິອອກໄປກ່ອນ ອັດປະຕູໃຫ້ເພິ່ນຮຽບຮ້ອຍກ່ອນ ພີ່ນ້ອງເອີຍ ເນາະ. ເຫັນງົວຄວາຍເຂົ້າ ຮວກເພິ່ນກໍເຂົ້າພໍດີເບິດເລີຍ. ເພິ່ນເຮັດຄັກອີ່ຫຼີນີ້ ນີ້ລັອກໄວ້ຢ່າງດີ ພີ່ນ້ອງເອີຍ. ເອົ້າ ໄປເບິ່ງເຮືອນເພິ່ນອີກຮອບໜຶ່ງ ພີ່ນ້ອງເອີຍ. ໂອ້ ເກາະອອກແລ້ວກໍເປັນຕາເບິ່ງເນາະ. ພີ່ນ້ອງ ເພິ່ນກຳລັງຊິກິນເຂົ້າປຸ້ນເນາະ ກຳລັງຊິກິນເຂົ້າປຸ້ນ ພີ່ນ້ອງເອີຍ. ດຽວຊິຂຶ້ນໄປເບິ່ງ ຂໍອະນຸຍາດຂຶ້ນເດີ. ບັນໄດກໍເຮັດນ້ອຍແທ້. ນີ້ເດີ ນີ້ຕໍ່ຕົວນີ້ເດີ ເຮົາບອກໃຫ້ ກໍໃສ່ອັນນັ້ນອີກນີ້ເດີ. ໂດຍ ໂດຍ. ໂອ້ຍ ເປັນຕາຢ້ານ ໃສ່ແປ້ນນີ້ຈັກຫົກເຈັດແຜ່ນກໍໄດ້ແລ້ວເນາະ. ແລ້ວກໍກາຍ ໂດຍ ກາຍອັນນັ້ນໃສ່ອັນນັ້ນ ຕົງມັນອີກເດີ. ຕົງອີກສອງເສັ້ນເນາະ. ໂດຍ. ເອົາໄມ້ມາກາດໃສ່ ແລ້ວກໍໜຶ້ງເຂົ້າອັນນີ້ໄດ້ເລີຍ. ໂອ້ ກວ້າງໃຫຍ່ຕົວນີ້ເນາະ. ໂດຍ. ບໍ່ທຳມະດາ. ເປັນແນວໃດ ດີໃຈຢູ່ບໍ່ ໄດ້ຊ່ຳນີ້? ຮະ? ດີໃຈ. ໄດ້ຊ່ຳນີ້ກໍຢູ່ເຮັດສູ້ຕໍ່ໄປເລີຍເນາະ. ໂດຍ. ເຄີຍຄິດຊິໄດ້ຢູ່ບໍ່ຊ່ຳນີ້? ບໍ່ໄດ້ແລ້ວ 10 ກວ່າປີໜຶ່ງຍັງບໍ່ໄດ້. ຄິດໄປໃດ? ໂດຍ. ອໍ ໂທ້ ດີໃຈເນາະ. ໂດຍ. ດີມົກດີໃຈນຳ. ເປັນໃດເຂົ້າກິນ ເອົາມາແຕ່ໃສນີ້? ເຂົ້າ ບ່າວພອນຊື້ຫັ້ນ. ໂອ້ ໝົດລະ ໝົດລະ. ໂດຍ. ເອົາ ກະເງິນກະເຫຼືອຈັ່ງໄປຊື້ເດີ ເຮັດໂຕນີ້ກ່ອນເດີ. ໂດຍ. ເອົາ ເຫຼືອຈັ່ງໄປຊື້ມາສູ່ລູກສູ່ເຕົ້າກິນເນາະ. ໂອ້ຍ ສູ້ໆຕໍ່ໄປເນາະ. ໂດຍ. ເອົາ ໄດ້ສ່ຳນີ້ກະດີແຫຼະ ດີກວ່າເຮົາບໍ່ມີຫຍັງເລີຍ. ຄືວ່າຜູ້ໃຫຍ່ເພິ່ນໃຈດີໄດ໋ນີ້ໃຫ້ເຈົ້າເດີ. ດີໃຈແລ້ວ ຂ້ອຍກໍດີໃຈ. ໂດຍ ໂດຍ ໂດຍ. ສ່ຳພໍ່ແມ່ຊ່ວຍໃຫ້ໄດ້. ກໍດີໃຈພໍແຮງ. ໂດຍ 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 ເນາະ. ຄັກຢູ່ບໍ່? ຄັກ. ຄັກເນາະ. ເອົ້າ ໂອເຄ ດີໃຈນຳ. ມາພີ້ລະ ລະ ມາພີ້ ສະບາຍດີ. ສະບາຍດີ ເດີ ສະບາຍດີ. ສະບາຍດີ. ກິນເຂົ້າແລ້ວບໍ່ລູກ? ກິນເຂົ້າແລ້ວບໍ່? ສະບາຍດີລະ. ສະບາຍດີ. ພາກັນກິນເຂົ້າກັບຫຍັງລະ? ກິນແລ້ວ. ມາແຕ່ດອງບໍ່? ໂອ້ ຄືມາໃສ່ຊຸດງາມແທ້ລູກ. ຄັກອີ່ຫຼີເນາະ. ມາແຕ່ດອງ. ອ້າຍໄປໃສອ້າຍນະ? ຢູ່ບ້ານ. ເນາະ ໄດ້ກິນແລ້ວ ກິນເຂົ້າແລ້ວເນາະ? ກິນແລ້ວ. ອັນນີ້ແມ່ນຕິບອີ່ຫຍັງອັນນີ້? ອັນນີ້ເຈົ້າໃສ່ຈີຫຼໍ່ບໍ່? ໂດຍ. ໄປຂຸດຈີຫຼໍ່ບໍ່? ໂດຍ. ບໍ່ໄດ້ໄປຂຸດບໍ່ມື້ນີ້? ບໍ່. ຈີຫຼໍ່ຫຼາຍເດ້ ເພິ່ນຂຶ້ນໃໝ່ແຖວໄຮ່ນານີ້ ມີໂຕໃຫຍ່. ໂອ້ ໄດ້ກະແຕບງາມເນາະຫຼະເນາະ ໄດ້ຊຸດງາມມື້ໜຶ່ງ. ແລງແຕ່ ຮະ? ຈີຫຼໍ່ບໍ່ມາເອົາ ປູກຫຼອດຫັ້ນໄປສັ່ງ ມາເອົາແມງໄປສັ່ງຕົວອ່ອນຫັ້ນ. ແມ່ນຫຍັງນະ? ເວົ້າໃໝ່ດູ. ແມງໄປສັ່ງມັນຢູ່ໃນ ຕົ້ນໄມ້ ແມງຂະໜູນ. ໂດຍ. ອໍ ມື້ແລງຊິໄປເຍືອແມງຂະໜູນ. ໂດຍ. ອໍ ແລ້ວເຮັດໄດ້ບາດນີ້ ແລ້ວມາກິນບໍ່? ມາຂົ້ວບໍ່? ກິນ. ມີຫຼາຍບໍ່? ຫຼາຍ ເວລາໄດ້ກໍໄດ້ສອງຖ້ວຍ ຖ້ວຍໜຶ່ງ. ອໍ ຫາກບໍ່ພໍໄດ້ຂາຍເນາະ ພໍໄດ້ກິນເນາະ. ພໍໄດ້ກິນ. ມັນຢູ່ໃນຕົ້ນຫຍັງ? ແມງຂະໜູນໃຫຍ່. ນີ້ແຫຼະ ກົກອັນນັ້ນ ກົກນ້ອຍໆນີ້. ໂອ້ ເຮົາໄປເຍືອເອົາບໍ່ ກົກຕິ້ວນີ້ບໍ່? ໂດຍ. ໂອ້ ກົກນ້ອຍໆ ພໍ ໄດ້ລູກກິນ ພໍໄດ້ໃຫ້ລູກກິນເນາະ. ໂດຍ. ເອົາ ດີລະ ດີລະ. ໂອ້ຍ ຫາຢູ່ຫາກິນຊັ້ນແຫຼະເນາະ. ບໍ່ສະບາຍພີ່ນ້ອງເອີຍ. ລູກກໍບໍ່ໄດ້ເປັນຫຍັງວ່າລູກເນາະ? ຫາກໍໄດ້ ລູກກໍເປັນໄຂ້ຄືກັນນະ. ອໍ ໝົດສາມຄົນ ໝົດສາມຄົນເລີຍ. ໂດຍ. ປາດໂທ້ ຫາກໍດີກໍຄ່ອຍອີກ. ຕໍ່ອີກເນາະ. ໂດຍ. ເອົາ ດຽວກໍດີແຫຼະ ບໍ່ເປັນຫຍັງດອກ ເປັນໄຂ້ຊື່ໆເນາະ. ດີແລ້ວບໍ່ລູກ? ເປັນໄຂ້ຫັ້ນໃດ໋. ອີຫຼ້າບໍ່ໄດ້ເປັນບໍ່ ເປັນໄຂ້? ບໍ່ໄປນະ. ໂອ້ໂຫ ຄືເກັ່ງແທ້ ບໍ່ໄດ້ເປັນໄຂ້. ມີແຕ່ຜູ້ດຽວນີ້ເປັນໄຂ້ເນາະ. ເຈົ້ານະເປັນໄຂ້ເນາະ? ໂດຍ. ຫາກະດີ ເບິ່ງຢູ່ຊຶມໆຢູ່. ຫາກະດີ ແຕ່ຜູ້ນີ້ບໍ່ໄດ້ເປັນເນາະ? ບໍ່. ໂຕອ້ວນຕຶກໆນີ້ເນາະ. ກິນເຂົ້າມື້ໜຶ່ງສີ່ຫ້າເທື່ອ. ອັນນີ້ຫັ້ນໃດ໋. ໂອ້ຍ ກິນເຂົ້າແຊບບໍ່ລູກ? ຮະ? ໂດຍລະ. ກິນເຂົ້າແຊບເນາະ. ເຂີນນີ້ພີ່ນ້ອງເອີຍ. ໂອ້ຍ ມັນຄິດຮອດ. ຄິດຮອດໃຜ? ຄິດຮອດບ່າວຫຼ້າກັບບ່າວພອນ. ໂອ້ ເພິ່ນນີ້ໃດ໋. ໂອ້ຍ ເພິ່ນວ່າ ຝັນເຫັນ ເພິ່ນວ່ານະ ບ່າວພອນກັບບ່າວຫຼ້າ ແມ່ເອີຍ. ເພິ່ນວ່ານະ ມື້ຄືນນີ້ກໍຕອນແຕ່ເຊົ້າ ລຸກແຕ່ເຊົ້າ. ຂ້ອຍຝັນເຫັນບ່າວຫຼ້າກັບບ່າວພອນ. ເພິ່ນວ່າຕິ? ໂອ້ຍ ມັນເວົ້າເລີຍ ເພິ່ນເວົ້າເລີຍນະ. ໂດຍ. ໜ້າຊິຖາມເພິ່ນວ່າດີໃຈບໍ່ມາຫາ ພີ່ນ້ອງເອີຍ. ໄປຫາແລ້ວເລີຍ. ຝັນຢູ່ບໍ່? ຜູ້ໃດຝັນນະ? ຜູ້ນ້ອຍໆນັ້ນເນາະ. ນີ້ ຜູ້ນີ້ ເຈົ້ານີ້ບໍ່? ໂດຍ. ເຈົ້າຝັນເຫັນນະ? ຝັນເຫັນອ້າຍບໍ່? ໂດຍ ປະ. ໂດຍ. ຄິດຮອດຊຸມອ້າຍນະ. ໂດຍ. ຄິດຮອດບ່າວພອນ ບ່າວຫຼ້າຕິ? ຮະ? ຄິດຮອດອີ່ຫຼີລະ. ຄິດຮອດອີ່ຫຼີລະ ອີ່ຫຼີບໍ່? ໂດຍ. ຊິມີຫຍັງມາໃຫ້ເດ້ ມື້ນີ້ກໍເອົາມອບເງິນໃຫ້ແມ່ເຈົ້າແລ້ວເດີ. ໂດຍ. ບໍ່ໄດ້ຊື້ຂະໜົມເຂົ້າມາຝາກ ຂໍໂທດນຳເດີ. ໂດຍ. ໂອ້ ບໍ່ມີຫຍັງ ມື້ໜ້າພຸ້ນແຫຼະເດີ ມື້ໜ້າຊຸມອ້າຍຊິເຂົ້າມາຫຼິ້ນນຳ ເຂົ້າຄິດຮອດເນາະ. ໂດ ດີໆໆ ຄິດຮອດກັນອີກພີ່ນ້ອງເອີຍເນາະ. ມື້ໜ້າຊິຊື້ຂະໜົມເຂົ້າມາຝາກ. ຍາມໃດກໍລຸກ ຍາມໃດກໍຈົ່ມ ຈົ່ມ ຈົ່ມເລື້ອຍ ໆ ຄ້າຍໆວ່າມີຄວາມຜູກພັນ ມີມາຊ່ອຍວ່າຊີ້ເນາະ. ໂດຍ ເພິ່ນຄືຈະຄິດວ່າມີໄດ້ຫຍັງຫຼາຍຢ່າງເນາະ. ໂດຍ ອັນນີ້ແຫຼະກໍຄິດຮອດແມ່ເອີຍ ເນາະ. ເວົ້າແລ້ວວ່າຄິດຮອດແມ່ເອີຍ ນະ ເຫິງແລ້ວບໍ່ເຫັນ. ໂອ້ຍ ລູກເອີຍ ຍັງວຽກ. ໂດຍ ໂດຍ ມື້ໜ້າໝໍພອນຊື້ສົ້ງເສື້ອໃຫ້ບໍ່? ໂດຍ. ມີຈັກໂຕສົ້ງເສື້ອຫະ? ສອງໂຕ ສາມໂຕ ສອງໂຕໜຶ່ງ. ຢາກໄດ້ອີກບໍ່ໂຕງາມ ໄດ້. ຢາກໄດ້ອີກ? ເຂົ້າໂຮງຮຽນຢາກຊິຊື້ໃຫ້ເດີ. ຢາກໄດ້ບໍ່ຊຸດເຂົ້າໂຮງຮຽນ? ບັດເຂົ້າໂຮງຮຽນ ເຈົ້າຢາກເຂົ້າໂຮງຮຽນຢູ່ບໍ່? ມີລະ ຮັກມັນແພງ ນະ ມັນແພງ ມີຢູ່ ມັນແພງ. ບັດເຂົ້າໂຮງຮຽນພຸ້ນເດີ ຫຼືວ່າຊິຊື້ມາໃຫ້ຕອນນີ້ກໍຊິອັນນັ້ນໄວ້ບໍ່? ເອົາພຸ້ນແຫຼະ ບັດເຂົ້າໂຮງຮຽນພຸ້ນແຫຼະເດີ ຊິຊື້ມາໃຫ້. ໃຫ້ເຂົ້າໂຮງຮຽນເດີ ຊິຊື້ປຶ້ມຊື້ສໍໃຫ້ເດີ ຈະໄດ້ເປັນຄວາມຮູ້ ເຫັນບໍ່? ແມ່ກະບໍ່ໄດ້ເຂົ້າໂຮງຮຽນ ກະບໍ່ຮູ້ໜັງສື ເຫັນບໍ່? ເວົ້າພາສາລາວກໍບໍ່ເປັນນີ້ ແມ່ກໍບໍ່ຮູ້ ບໍ່ເປັນຮຽນ. ບໍ່ເປັນຮຽນ. ອັນລູກຂ້ອຍມັນບໍ່ເຂົ້າໜັງສືບໍ່? ຄືແນວໃດ? ເດັກນ້ອຍກໍເລີຍເຂົ້າ ຫາກບໍ່ໄດ້ເປັນປານໃດ. ເຂົ້າຄູ່ປີ. ດີ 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 ໄກເຕີບບໍ່ໂຮງຮຽນນີ້ ຫຼືແນວໃດ? ກໍໄກແຫຼະ ໂອ້ຍ ຍ່າງເອົາ ຍ່າງເອົາຢູ່ໃນໂນນຫັ້ນບໍ່? ໂດຍ. ປະມານ 3 ຫຼັກ ເດັກນ້ອຍ 3-4 ຫຼັກ ໄປຜູ້ດຽວກໍຢ້ານ. ໄປຜູ້ດຽວກໍຢ້ານເນາະລູກ. ໂດຍ. ບັກກິນນີ້ເຂົ້າໂຮງຮຽນຢູ່ບໍ່ ກິນນີ້ທີ່ຜ່ານມານະ? ເຂົ້າ. ຫ້ອງ ປໍໃດ? ປໍ 1. ປໍ 1. ຕອນນີ້ ປໍຫຍັງ? ຕອນນີ້ບໍ່ໄດ້ໄປເສັງບໍ່ບັດນີ້? ບໍ່. ອອກອີກແຫຼະ ອອກແຫຼະ. ບໍ່ໄດ້ອອກ. ຄືບໍ່ໄປໂຮງຮຽນ ແຫຼະ? ໄປກໍໄປຜູ້ດຽວກໍບໍ່ຫັນໄປ. ຢ້ານເນາະ. ໂດຍ ອ້າຍກໍອອກແລ້ວບາດນີ້ ຊິເຮັດແນວໃດບາດນີ້? ພຸ້ນ ບ້ານໃໝ່ແລ້ວບໍ່ມີເຂົ້າໄປ. ໄປນຳເຂົາ ເຂົາມີລົດກໍເຂົາບໍ່ໄດ້ໄປ. ກະພຸ້ນແຫຼະເດີ ເຂົ້າໂຮງຮ່ຳໂຮງຮຽນພຸ້ນແຫຼະ ຈັ່ງຊິໄດ້ມາເບິ່ງເນາະ. ຕອນນີ້ເຂົາກຳລັງຊິປິດເທີມເດ້ເນາະ. ໂດຍ ມັນຊິເຂົ້າໜ້າຝົນແລ້ວພີ່ນ້ອງເອີຍ ຊິປິດເທີມປະມານ 3 ເດືອນພຸ້ນແຫຼະເນາະ. ປະມານ 3 ເດືອນພຸ້ນແຫຼະ ເຂົາຈັ່ງຊິໄດ້ເຂົ້າໂຮງຮຽນໃໝ່ອີກທີໜຶ່ງ. ໂດຍ ປະມານເດືອນ 9 ເນາະ. ໂດຍ ແລ້ວຊິມາເປີດເທີມໃໝ່ອີກທີໜຶ່ງ. ປະມານເດືອນ 9 ເດືອນອັນນັ້ນ ເດືອນອັນນັ້ນ ຕຸລາເນາະ ເດືອນຕຸລາ ເດືອນກັນຍາເນາະ. ເດືອນກັນຍາ ເດືອນຕຸລາພຸ້ນແຫຼະພີ່ນ້ອງເອີຍ ເຂົາເປີດໂຮງຮຽນໃໝ່ ກະເປີດໂຮງຮຽນໃໝ່ນະເນາະ. ພໍດີອັນຊ່ວງປາຍໜ້າຝົນພຸ້ນເນາະ ປາຍຝົນພຸ້ນເນາະ. ແຕ່ເຮົາອ່ານໄດ້ຢູ່ບໍ່ໜັງສື? ບໍ່ຈັກ. ອ່ານໄດ້ຢູ່. ກ ໄກ່ ໄດ້ຢູ່ບໍ່? ໄດ້. ທ່ອງດູຫັ້ນລູກ ກ ໄກ່ ຂ ໄຂ່ ຊິທ່ອງດູເອົາ. ກ ໄກ່ ຂ ໄຂ່. ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ ເລົ່າດູໄດ້ບໍ່? ເລົ່າໄດ້ຢູ່ບໍ່? ເລົ່າໄດ້ຊັ້ນ ເລົ່າ. ໄກ່ນີ້ໃສ່ໂຕຫຍັງມັນຈະເປັນໄກ່? ກ ໄກ່. ແລະ ສະຫຼະຫຍັງ? ກ ໄກ່. ກ ໄກ່ ແລະໃສ່ສະຫຼະຫຍັງມັນຈະເປັນໄກ່? ບໍ່ຮູ້. ສະຫຼະໄອ ໃຫ້ເປັນໄກ່ເນາະ. ໄກ່ໃສ່ສະຫຼະໄອ. ອັນນັ້ນກໍຢາກເຂົ້າໂຮງຮຽນບໍ່ລູກ? ຮະ? ຢາກເຂົ້າ. ຢາກເຂົ້າຢູ່ບໍ່? ຢາກເຂົ້າ. ເຮັດກຸດຸດຢູ່ພີ່ນ້ອງເອີຍ ຜູ້ນີ້. ນັ່ງລົງລູກ ນັ່ງລົງ. ໂອ້ ຄັກໄປ ພີ່ນ້ອງເອີຍ ກະໜ້າເອັນດູເດັກນ້ອຍ ພີ່ນ້ອງເອີຍ ຢາກໃຫ້ເພິ່ນເຂົ້າໂຮງຮຽນຢູ່ພຸ້ນແຫຼະ ບັດເປີດເທີມໃໝ່ພຸ້ນເດີ. ຕອນນີ້ບໍ່ໄດ້ໄປເສັງນຳເຂົາບໍ່ຊະ? ໂດຍ. ໄປບໍ່ ໄປເສັງ? ບໍ່ສະບາຍ ຫາກະໄດ້. ບໍ່ສະບາຍນະ. ປົກກະຕິເຮົາໄປບໍ່? ໄປ. ໄປເດີ ໄປໂຮງຮຽນນີ້ເດີ ໄປເສັງນຳເຂົາເດີ. ເຂົາຊິອັນເສັງພາກຮຽນແຫຼະ ເຂົາຊິເສັງຈົບຊັ້ນແຫຼະ. ເຈົ້າຈາກ ປໍ 1 ກໍເສັງຂຶ້ນ ປໍ 2 ເດີ. ໂດຍ. ເຂົາໄປເສັງນຳເຂົາເດີ. ຄັນໄດ້ຂຶ້ນ ປໍ 2 ອັນບ່າວຫຼ້າຊິຊື້ເສື້ອໃຫ້ເດີ. ໂດຍ. ໃຫ້ມັນໄດ້ຂຶ້ນ ປໍ 2 ເດີ. ໂດຍ. ຖ້າໄດ້ຂຶ້ນ ປໍ 2 ຊິຊື້ເສື້ອກັບສິ້ນໃຫ້ເດີ ໂຕງາມ ໄປໂຮງຮຽນ ກະເປົານຳແດ່ ມີມິກມີສໍນຳເດີ. ໂດຍ. ຕັ້ງໃຈຮຽນເນາະ. ຮຽນນອນໄດ້ ກໍນອນເບິ່ງຄວາມຮູ້. ຫັ້ນເດ ເບິ່ງຄວາມຮູ້ລາວ ມັນຄືຫຍັງ ເວົ້າຟັງດູ. ວ່າ ວ່າໃຫ້ຮຽນ ມັນມີຄວາມຮູ້. ໂອ້ ໄປທາງນັ້ນທາງນັ້ນກໍມັນມີສະຫຼາດ. ໂອ້ ໄປທາງໃດກໍມີສະຫຼາດ ໄປທາງນັ້ນທາງນັ້ນກໍມີສະຫຼາດ. ໂດຍ ເອົາ ເວົ້າໃໝ່ດູ. ໂອ້ ອັນນີ້ກໍບໍ່ຈັກທາງລົງ ຈັກໄປໃສ. ໂອ້ ແບບຂ້ອຍໄປແກ່ງກອກຕອນນັ້ນເດ້. ໂອ້ ຢ່າຫຼົງຫາທາງ ຮູ້ຈັກ ບໍ່ໄດ້ຮູ້ຈັກ. ໂອ້ ຈັກທາງໄປໃສ ເນາະ ກໍຖາມເຂົາເອົາ ຖາມເລີຍ ຖາມເລີຍ. ຈະໄປໂຜຢູ່ໂຮງໝໍພຸ້ນມື້ນັ້ນກະເນາະ. ໂດຍ ກະນີ້ແຫຼະ ບໍ່ໄດ້ຮຽນ ກໍບໍ່ເປັນ. ໂດຍ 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 ນັ່ງຕະໝອບຕອບຂາຢູ່ພີ່ນ້ອງເອີຍເນາະ. ອີຫຼ້າ ອ່ານໜັງສືອອກຢູ່ບໍ່? ອ່ານຂຽນຊື່ຕົວເອງໄດ້ຢູ່ບໍ່ລູກ? ບໍ່ເປັນ. ໄດ້ຢູ່ບໍ່? ໄດ້ເນາະ. ເອົາ ພີ່ນ້ອງເອີຍ ກໍຖືວ່າມາຢ້ຽມມາຢາມເພິ່ນເນາະ ກໍມາເຫັນເພິ່ນໄຂ້ເນາະ ກໍເປັນຕາອີດູສົງສານເນາະ. ພີ່ນ້ອງ ຈັກເຮັດຈັ່ງໃດ ສູ້ຕໍ່ໄປເດີ. ໂດຍ ທາງວາລາກໍຊິໄດ້ມາຢ້ຽມມາຢາມຢູ່ດອກຕະຫຼອດເນາະ ຄ່ອຍໆມາ. ໂດຍ ເອົາ ໂອເຄ ຄລິບນີ້ກະທ້າຍຄລິບແລ້ວພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະພີ່ນ້ອງເອີຍ. ກະກ່ອນອື່ນເບິດກະຢາກໃຫ້ທຸກຄົນເປັນກຳລັງໃຈໃຫ້ພີ່ນ້ອງເອີຍ ກົດໄລ ກົດແຊ ກົດຕິດຕາມໄວ້ເນາະ ເພື່ອຈະບໍ່ໄດ້ພາດຄລິບໃໝ່ໆຂອງວາລາ ຄືກົດກະດິ່ງພີ່ນ້ອງເອີຍ ກົດຕິດຕາມແລະກົດກະດິ່ງໄວ້ເນາະ ຈະບໍ່ໄດ້ພາດຄລິບໃໝ່ໆ ກົດໄລ ກົດແຊພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ ບໍ່ຊ່ວຍ. ເອົາ ໂອເຄ ພໍ້ກັນໃໝ່ເນາະ ຄລິບໜ້າພີ່ນ້ອງເອີຍ. ໂອ້ຍ ໂດຍ ໂດຍ ວາລາກະຊິໄດ້ອຳລາພາຈາກ ໄປພໍ້ກັນໃໝ່ຢູ່ເຮືອນອ້າຍແກ້ວເນາະ. ເອົາ ສະບາຍດີເດີ ສະບາຍດີນະ ສະບາຍດີລູກ ສະບາຍດີ ບາຍບາຍ.